ສະບາຍດີທ່ານຜູ້ຊົມ ຂໍຕ້ອນຮັບທຸກທ່ານເນາະ ເຂົ້າສູ່ຊ່ອງບ່າວເມືອງຫຼວງເນາະ. ຫາຍໜ້າຫາຍຕາກັນດົນຢູ່ພໍສົມຄວນເລີຍເນາະ ສຳລັບກູເນາະ ກໍບໍ່ໄດ້ມາທັກທາຍສະບາຍດີກັບທຸກໆທ່ານຢູ່ທີ່ຊ່ອງກັນເລີຍເນາະ ກໍດົນນານເຖິງ 10 ປາຍກວ່າວັນ. ແຕ່ຖາມວ່າໃນທີ່ຜ່ານມາກູໄປເຮັດຫຍັງແດ່ເນາະທຸກໆຄົນ ຄືສຳລັບໃນທີ່ນີ້ກູເອງກໍຈະມາທັກທາຍ ແລ້ວກໍມາອັບເດດໃນຊ່ວງທີ່ກູທີ່ຫາຍໄປໃນຊ່ອງຢູທູບເນາະ ເພາະບາງຄົນກໍຢາກຈະຮູ້ວ່າ ກູໄປເຮັດຫຍັງຢູ່ໃສ ຄືວ່າບໍ່ໄດ້ເຫັນມາອັບເດດຂ່າວໆ ບໍ່ໄດ້ເຫັນມາອັບເດດຂ່າວສານຢູ່ທີ່ຊ່ອງເລີຍເນາະ ຫາຍມິດງຽບໄປ 10 ປາຍກວ່າວັນໄດ້ ທີ່ກູເບິ່ງໄດ້ກໍໜ້າຈະປະມານ 17 18 ວັນໄດ້ນະທຸກໆຄົນເນາະ. ເຊິ່ງເຫດຜົນໜຶ່ງເດທີ່ກູຫາຍໄປກໍຄືວ່າ ທີ່ຜ່ານມານັ້ນ ບອກເລີຍວ່າກູເອງກໍໄດ້ມີການໄປຮັບງານ ຫຼືວ່າທົດລອງຮັບງານໃນຊ່ວງອອກພັນສາເນາະ ກໍບອກເລີຍວ່າ ໂອ້ຍ ເປັນປະສົບການຂອງກູເລີຍເນາະ ທີ່ວ່າໄດ້ລອງມາຮັບງານເປັນຜູ້ຊ່ວຍໃນການຈັດງານແບບພວກອໍກາໄນອີ່ຫຍັງຕ່າງໆ ຢູ່ໃນຊ່ວງເທດສະການ ຫຼືວ່າຊ່ວງບຸນອອກພັນສາເນາະ ທີ່ຜ່ານມາ ບອກເລີຍວ່າເປັນສິ່ງທີ່ໃໝ່ໆເລີຍເນາະ ສຳລັບກູໄດ້ມາທົດລອງເຮັດກັບຫຼາຍໆຄົນເນາະ ເຊິ່ງວ່າມັນກະ ຖາມວ່າໂອເຄບໍ່ ເວີກບໍ່ ກະຖືວ່າຢູ່ໃນຂັ້ນຕອນທຳອິດ ມັນກໍອາດຈະມີຫຍັງທີ່ບໍ່ຄ່ອຍລາບລື່ນປານໃດເນາະ. ແຕ່ຖ້າວ່າຄິດຮອດທຸກໆຄົນຢູ່ທີ່ຊ່ອງບໍ່ ກູເອງຄິດຮອດຫຼາຍເນາະທຸກຄົນເນາະ ຄິດຮອດແຮງເລີຍເນາະ ກໍຢາກຈະມາອັດຄລິບ ຢາກຈະມານັ່ງ ຢາກຈະມາເວົ້າທັກທາຍສະບາຍດີກັບ FC ພີ່ນ້ອງຝັ່ງໄທເນາະ ພໍ່ແມ່ພີ່ນ້ອງຈາກທາງຝັ່ງໄທ ທີ່ວ່າໄດ້ຕິດຕາມຊ່ອງກູໂດຍດີມາໂດຍຕະຫຼອດເນາະ. ແຕ່ວ່າທີ່ຜ່ານມາກູເອງກໍນັ້ນແຫຼະ ກໍໄດ້ມີວຽກແດ່ ວຽກສ່ວນຕົວທາງຄອບຄົວແດ່ ຊ່ວງບຸນເທດສະການຕ່າງໆ ຈັ່ງຊີ້ແດ່ເນາະ ກໍເລີຍວ່າເປັນຊ່ວງທີ່ຄ່ອນຂ້າງຫົວໝຸ່ນຢູ່ພໍສົມຄວນແຫຼະ ໃນຊ່ວງທີ່ຜ່ານມານະ ຫົວໝຸ່ນກັນເລີຍເນາະ. ແລ້ວກໍບໍ່ໄດ້ມານັ່ງອັດຄລິບ ບໍ່ໄດ້ມາອັບເດດຂ່າວໆ ຫຼືວ່າຂ່າວສານໃຫ້ກັບທຸກໆຄົນໄດ້ຮັບຮູ້ ແລ້ວກໍໄດ້ເຫັນກັນ. ແຕ່ວ່າຖ້າວ່າທີ່ຜ່ານມານັ້ນ ທີ່ 10 ປາຍມື້ທີ່ກູໄດ້ໄປທົດລອງເນາະ ໄປເປັນຜູ້ຊ່ວຍໃນການຈັດງານອໍກາໄນນີ້ ໄດ້ບົດຮຽນຫຍັງແດ່? ບອກເລີຍວ່າ ໂອ້ ໄດ້ບົດຮຽນຫຼາຍເດ້ທຸກຄົນເນາະ. ສຳລັບທ່ານໃດທີ່ວ່າ FC ທາງຝັ່ງໄທເນາະ ພໍ່ແມ່ປະຊາຊົນທາງຝັ່ງໄທ ພີ່ນ້ອງຈາກຝັ່ງໄທ ລຸງປ້ານ້າອາ ທີ່ອາດຈະເຄີຍຮັບງານອີ່ຫຍັງຕ່າງໆ ຈັ່ງຊີ້ເນາະ ກະຝາກແຊໆປະສົບການໃຫ້ກູແດ່ເນາະ ວ່າການເຮົາຈັດງານອໍກາໄນນະ ເປັນແນວໃດກັນແດ່ ອຸປະສັກທີ່ຈະຕ້ອງລະວັງ ຫຼືວ່າບັນຫາຕ່າງໆ ທີ່ເຮົາຈະເຈີ ຫຼືວ່າຈະພົບ ທີ່ເຮົາຈະຕ້ອງໄດ້ລະມັດລະວັງນັ້ນ ມັນຈະມີຫຍັງແດ່ທີ່ເຮົາຕ້ອງຄວນລະມັດລະວັງນັ້ນເອງເນາະ. ອັນນີ້ກະຝາກທຸກໆທ່ານຊ່ວຍຄອມເມັນກັນເຂົ້າມາໄດ້ ໃນກໍລະນີທີ່ວ່າ ສົມມຸດວ່າກູຈະຫັນໄປຈັດເປັນງານອີເວັນ ຫຼືວ່າອໍກາໄນໃນຂອງຕົວເອງຈັ່ງຊີ້ເນາະ ກະຝາກທຸກໆທ່ານຄອມເມັນກັນເຂົ້າມາ ເພື່ອເປັນຄວາມຮູ້ ເກັບຄວາມຮູ້ໃນການຊ່ວຍໃຫ້ກູໄດ້ພັດທະນາວຽກໂຕນີ້ໃຫ້ມັນດີຂຶ້ນໃນອະນາຄົດນັ້ນເອງເນາະ. ເອົາລະ ອັນນັ້ນຖືວ່າເປັນຊ່ວງທີ່ກູໄດ້ຫາຍໄປນະທຸກຄົນເນາະ ກໍບໍ່ໄດ້ມາທັກທາຍສະບາຍດີ. ກະສຳລັບຢູ່ທີ່ທາງຝັ່ງໄທເດ້ເນາະ ພີ່ນ້ອງທາງຝັ່ງໄທເດ້ ເປັນຈັ່ງໃດກັນແດ່ຊ່ວງນີ້ ສະບາຍດີກັນບໍ່ເນາະ? ກໍຝາກຄອມເມັນກັນເຂົ້າມາໄດ້ເນາະ. ສະພາບອາກາດເດ້ ຢູ່ທີ່ໄທຕອນນີ້ເປັນຈັ່ງໃດກັນແດ່? ເລີ່ມອາກາດເຢັນແລ້ວຫຼືບໍ່? ໜາວແລ້ວຫຼືບໍ່? ຫຼັງຈາກອອກພັນສາໄປແລ້ວ ເປັນຈັ່ງໃດກັນແດ່? ຈັ່ງຊີ້ກະຝາກກັນເຂົ້າມາ. ແຕ່ຖ້າວ່າທີ່ຜ່ານມາກູເອງກໍໄດ້ຕິດຕາມຂ່າວໆ ຫຼືວ່າຂ່າວສານບໍ່ ຢູ່ທີ່ປະເທດໄທ ກໍຕິດຕາມຂ່າວຢູ່ໄດ໋ເນາະທຸກຄົນເນາະ ຕິດຕາມຂ່າວສານຢູ່ ບໍ່ວ່າຈະເປັນຂ່າວກ່ຽວກັບເລື່ອງແຜ່ນດິນຖະຫຼົ່ມບໍ່ ຢູ່ທີ່ທາງຝັ່ງໄທນະ ຫຼືວ່າທີ່ລ່າສຸດທີ່ຜ່ານມາ ກູເອງກໍເຫັນຂ່າວຢູ່ທີ່ທາງຝັ່ງຊາຍແດນໄທ ແລ້ວກໍປະເທດກຳປູເຈຍຈັ່ງຊີ້ເນາະ ກໍເຫັນເພິ່ນໄດ້ມີການຂົນເອົາກ່ຽວກັບຕູ້ຄອນເທນເນີ ອີ່ຫຍັງຕ່າງໆ ມາເພື່ອເປັນກຳແພງກັ້ນຢູ່ທີ່ຊາຍແດນຫັ້ນນະເນາະ. ອັນນີ້ກໍກູກໍໄດ້ຮັບຊົມກັນ ແລ້ວກໍມັນກໍເລີຍເປັນການຕັ້ງຄຳຖາມຂຶ້ນວ່າ ແລ້ວປະເທດໄທເນາະ ເພິ່ນໄດ້ມີຕູ້ຄອນເທນເນີຫຼາຍຂະໜາດນີ້ນະ ເພິ່ນໄດ້ມີການນຳເອົາມາແຕ່ທາງໃດແດ່ ຫຼືວ່າໄດ້ມີການເອົາມາຈາກແຕ່ທາງໃດ ຢູ່ໃສຈັ່ງຊີ້ນະເນາະ ທີ່ນຳເອົາມາຫຼາຍຂະໜາດນັ້ນ. ຕາມທີ່ຮູ້ມາກໍເລີ່ມຕົ້ນຈຳນວນທຳອິດເພິ່ນເອົາມາກໍປະມານ 60 ກວ່າຕູ້ເດ້ນະທຸກຄົນ 60 ກວ່າຕູ້ ທີ່ວ່ານຳເອົາມາວາງຢູ່ທີ່ຊາຍແດນນັ້ນເອງ ເພື່ອເປັນກຳແພງກັ້ນ. ອັນນີ້ກໍອາດເປັນສິ່ງໜຶ່ງທີ່ອາດຈະເຮັດໃຫ້ ເຂົາເອີ້ນວ່າເປັນການປະຢັດເວລາເນາະ ໃນການສ້າງກຳແພງ ໃນການຂັ້ນກຳແພງຊາຍແດນນັ້ນເອງ. ແລ້ວກໍໂດຍທີ່ຕາມປະສົບການທີ່ກູເຄີຍໄດ້ໄປທີ່ປະເທດໄທເນາະ ໂດຍຊ່ວງທີ່ຜ່ານມາໄປທີ່ກຸງເທບມະຫານະຄອນ ແລ້ວກໍໄດ້ມີໂອກາດເດີນທາງໄປທີ່ພັດທະຍາຈັ່ງຊີ້ ກໍໃນເຂດພັດທະຍາ ເມືອງພັດທະຍານັ້ນກໍຖືວ່າເປັນໜຶ່ງໃນເຂດທີ່ວ່າຈະມີຈຸດໜຶ່ງທີ່ເປັນອຸດສາຫະກຳ ແລ້ວເຮົາກໍຈະໄດ້ສັງເກດເຫັນວ່າຈະມີບ່ອນຈຸດວາງຕູ້ຄອນເທນເນີນີ້ກະຫຼາຍຢູ່ພໍສົມຄວນນະທຸກຄົນເນາະ ຫຼາຍຢູ່ພໍສົມຄວນເນາະ. ສະນັ້ນແລ້ວກໍເລີຍເຮັດໃຫ້ຮູ້ວ່າ ອໍ ຕູ້ຄອນເທນເນີເນີ້ຍ ຄືປະເທດໄທເນີ້ຍ ເປັນໜຶ່ງໃນປະເທດທີ່ບອກເລີຍວ່າເປັນຢູ່ໃນສູນກາງຂອງການຂົນສົ່ງຂອງອາຊຽນເລີຍກໍວ່າໄດ້ເນາະ. ເຊິ່ງວ່າປະເທດໄທນີ້ກໍຕັ້ງຢູ່ໃນຈຸດເຂດຍຸດທະສາດສຳຄັນຂອງທາງເອເຊຍຕາເວັນອອກສຽງໃຕ້ເລີຍກໍວ່າໄດ້ເນາະ. ບໍ່ວ່າຈະເປັນການເຊື່ອມຕໍ່ລະຫວ່າງການຄ້າລະຫວ່າງຈີນ, ລາວ, ມາເລເຊຍ, ພະມ້າ ຫຼືວ່າຈະເປັນທາງກຳປູເຈຍຈັ່ງຊີ້ເນາະ. ແລ້ວກໍຕູ້ຄອນເທນເນີນັ້ນ ຖືວ່າຈຶ່ງໄດ້ກາຍເປັນຫຼັກໃນການຂົນສົ່ງສິນຄ້າຂ້າມຊາຍແດນ ຫຼືວ່າພົມແດນຕ່າງໆເນາະ. ມີທ່າເຮືອທີ່ສຳຄັນຂອງຈຸດໃນການວາງໄວ້ຕູ້ຄອນເທນເນີເນາະ, ບໍ່ວ່າຈະເປັນທ່າເຮືອແຫຼມສະບັງ ຈັງຫວັດຊົນບູລີ ບອກເລີຍວ່າເປັນຈຸດທີ່ໃຫຍ່ທີ່ສຸດຂອງປະເທດໄທເລີຍເນາະ. ແລ້ວກໍຈະມີທ່າເຮືອຄອງເຕີຍຢູ່ທີ່ກຸງເທບເນາະ, ແລ້ວກໍຈະມີທ່າເຮືອມາບຕາພຸດຢູ່ທີ່ລະຍອງນັ້ນເອງເນາະ. ເຊິ່ງວ່າອັນນີ້ກໍເປັນບັນດາທ່າເຮືອທີ່ສຳຄັນໆຂອງຈຸດບ່ອນທີ່ວ່າໄດ້ມີການວາງຕູ້ຄອນເທນເນີ ຫຼືວ່າເປັນຈຸດທີ່ໄດ້ມີການເອົາຕູ້ຄອນເທນເນີມາໄວ້ ບັນດາສິນຄ້າຕ່າງໆ ຈະລວບລວມຢູ່ບັນດາສອງສາມທ່າເຮືອນີ້ເນາະ. ສຳລັບທ່ານໃດທີ່ວ່າມີທ່າເຮືອໃດທີ່ອັບເດດຕື່ມ ກໍຝາກຄອມເມັນກັນເຂົ້າມາໄດ້ຕື່ມເນາະ. ແລ້ວກໍນອກຈາກນັ້ນ ປະເທດໄທບອກເລີຍວ່າເປັນໜຶ່ງໃນປະເທດທີ່ມີການສົ່ງອອກເປັນຫົວໃຈຫຼັກຂອງທາງດ້ານເສດຖະກິດເນາະ, ກໍຄືສິນຄ້າໄທຈຳນວນຫຼວງຫຼາຍ ແລ້ວກໍໄດ້ມີການສົ່ງອອກ ເຊັ່ນວ່າຈະເປັນອາຫານ ຫຼືວ່າເປັນເຄື່ອງໃຊ້ໄຟຟ້າ ລົດຍົນຕ່າງໆເນາະ, ແລ້ວກໍຈະມີການນຳໃຊ້ຕູ້ຄອນເທນເນີນີ້ແຫຼະ ເພື່ອໃນການຂົນສົ່ງເປັນຫຼັກເລີຍ. ແລ້ວກໍປະລິມານຕູ້ທີ່ເຂົ້າອອກປະເທດນີ້ມີຈຳນວນຫຼາຍ ໂດຍສະເພາະແມ່ນທາງເຮືອ. ຄືຮູ້ກັນດີແລ້ວເນາະວ່າປະເທດໄທກໍເປັນໜຶ່ງໃນປະເທດທີ່ວ່າເລື່ອງອຸດສາຫະກຳນີ້ບອກເລີຍວ່າກໍຖືວ່າບໍ່ດ້ອຍໜ້າກວ່າປະເທດອື່ນໆໃນອາຊຽນເນາະ, ແລ້ວກໍເປັນປະເທດທີ່ມີຕິດກັບທະເລຢູ່ແລ້ວຈັ່ງຊີ້ເນາະ. ສະນັ້ນການຂົນສົ່ງສິນຄ້າກໍຕ້ອງຜ່ານເຮືອຜ່ານທະເລເຂົ້າມາຈັ່ງຊີ້ ກໍຕ້ອງມີຕູ້ຄອນເທນເນີທີ່ຫຼາຍເນາະ. ສະນັ້ນແລ້ວ ຕູ້ຄອນເທນເນີເນາະ ທີ່ມີການນຳເຂົ້າມານີ້ ຖືວ່າເປັນສ່ວນໃຫຍ່ນີ້ຈະເປັນນຳເຂົ້າໂດຍວັດຖຸດິບ ເຊັ່ນວ່າຈະມີເຫຼັກ ຊິ້ນສ່ວນອີເລັກໂທຣນິກ ນ້ຳມັນຕ່າງໆເນາະ. ມີການພໍຕູ້ຂົນສິນຄ້ານຳເຂົ້າເສັດເນາະ ກໍຖືວ່າຈະເປັນຕູ້ທີ່ເປົ່າວ່າງ ຫຼືວ່າເປັນຕູ້ເປົ່າເນາະ ທີ່ເກັບປະໄວ້ລໍໃຫ້ມີການສົ່ງປະເທດຕົ້ນທາງນັ້ນເອງເນາະ. ເຮັດໃຫ້ຕູ້ເປົ່າເຫຼົ່ານີ້ກໍມີການກະຈາຍຢູ່ທົ່ວປະເທດໄທເນາະ. ສະນັ້ນແລ້ວ ນີ້ກໍຖືວ່າເປັນຕົ້ນປາຍສາເຫດວ່າເປັນຫຍັງທາງຕູ້ຄອນເທນເນີຢູ່ທີ່ປະເທດໄທຈຶ່ງມີຈຳນວນຫຼວງຫຼາຍນັ້ນເອງເນາະ. ແລ້ວກໍຖາມວ່າຕູ້ຄອນເທນເນີນີ້ສາມາດທີ່ຈະນຳເອົາມາຣີໄຊເຄິນໃຊ້ໃໝ່ໄດ້ບໍ່? ອັນນີ້ປັດຈຸບັນນີ້ໄດ້ມີການດັດແປງຕູ້ຄອນເທນເນີນີ້ເປັນເຄື່ອງຮູ້ເນາະ, ກໍສາມາດນຳເອົາໄປເປັນຮ້ານຄ້າກາເຟ, ບ້ານພັກ, ຮ້ານອາຫານ, ໂກດັງຕ່າງໆເນາະ, ເພາະວ່າໂຄງສ້າງແຂງແຮງ, ລາຄາຖືກ ແລ້ວກະຂົນສົ່ງຍ້າຍງ່າຍເນາະ. ເຮັດໃຫ້ມັກຈະເຫັນຜູ້ຄົນນຳເອົາຕູ້ຄອນເທນເນີນະໄປດີໄຊແບບງາມໆໄດ້ ແລ້ວກະລ່າສຸດຄືເຫັນເນາະ ເອົາໄປເປັນຮົ້ວກັ້ນຢູ່ທີ່ຊາຍແດນກໍໄດ້ເຊັ່ນດຽວກັນ. ຖ້າວ່າຄວາມທົນເດຊີ້ເນາະ, ຕູ້ຄອນເທນເນີນີ້ມີຄວາມອຶດຄວາມທົນຂະໜາດໃດນີ້ ບອກເລີຍວ່າ ຕາມທີ່ຂໍ້ມູນນີ້ເພິ່ນບອກແລ້ວກໍຄືວ່າ ສຳລັບຕູ້ເນີ້ຍກໍຄືເພິ່ນໄດ້ມີການທົດສອບແລ້ວເນາະ ຄືບໍ່ວ່າຈະເປັນການໃຊ້ຄ້ອນທັບ ຫຼືວ່າໃຊ້ເຄື່ອງໄຟໃນການເຈາະການຊີຕ່າງໆນີ້ ຖືວ່າທຳລາຍຕູ້ຄອນເທນເນີນີ້ບໍ່ໄດ້ງ່າຍໆເນາະ. ແລ້ວກໍອາຍຸການນີ້ກໍຖືວ່າມີຄວາມກົ້ມດົນນີ້ລະດັບໝ່ອງ 10 ປີຂຶ້ນໄປໄດ້ນະທຸກໆຄົນເນາະ. ອັນນີ້ກໍຖືວ່າເປັນຄວາມອຶດຄວາມທົນຂອງຕູ້ຄອນເທນເນີນັ້ນເອງເນາະ ທີ່ເພິ່ນໄດ້ມີການນຳເອົາມາສ້າງເປັນກຳແພງຮົ້ວຢູ່ທີ່ຊາຍແດນຂອງລະຫວ່າງປະເທດໄທ ແລ້ວກໍປະເທດກຳປູເຈຍເນາະ. ອັນນີ້ກໍເຮົາກໍຈະໄດ້ຄົນໄດ້ຮູ້ກ່ຽວກັບຕູ້ຄອນເທນເນີ ແລ້ວກໍເຂົາເອີ້ນວ່າ ເປັນຫຍັງເນາະ ເພິ່ນຈຶ່ງໄດ້ມີການນຳເອົາຕູ້ຄອນເທນເນີໄປເປັນກຳແພງ ກໍສ່ວນໜຶ່ງກໍຍ້ອນວ່າຄວາມອຶດຄວາມທົນນັ້ນແຫຼະນະ. ໂອເຄ ມື້ນີ້ກໍຖືວ່າກຸດເອງກໍມາທັກທາຍສະບາຍດີກັບທຸກໆທ່ານເນາະ, ກໍພໍຫອມປາກຫອມຄໍກັນ ແລ້ວກໍພໍໄດ້ມີບາງສ່ວນໃນການມາເວົ້າຈາສົນທະນາກັນ. ແຕ່ວ່າແຕ່ນີ້ຕໍ່ໄປເນາະ ກໍຈະເລີ່ມກັບເຂົ້າມາສູ່ໃນການອັບຄລິບແບບປົກກະຕິກັນແລ້ວເນາະທຸກໆຄົນເນາະ, ອັບຄລິບແບບປົກກະຕິກັນແລ້ວ ມາໃຫ້ກັບທຸກໆທ່ານໄດ້ເຫັນກັນ. ໂອ້ຍ ກຸດເອງກໍຄຶດຮອດເດ້ ຄຶດຮອດຄິດເຖິງທຸກໆທ່ານຢູ່ເນາະ ຢູ່ທີ່ວ່າຕິດຕາມຊ່ອງຂອງກຸດນີ້ກໍ ໂອ້ ຫາຍໜ້າໄປ 10 ປາຍກວ່າວັນ. ກຸດເອງກໍຈະຫາໂອກາດ ຈະຫາເວລາໃນການທີ່ມາອັບຄລິບຈັ່ງໃດເນາະ. ກໍພໍດີວ່າຊ່ວງຫຼັງຈາກອອກພັນສາໄປແລ້ວ ວຽກງານຕ່າງໆກໍເລີ່ມທີ່ຈະ ຄ່ຄາຍລົງເນາະ, ກໍຖືວ່າເຮັດໃຫ້ຕອນນີ້ກໍມີເວລາແລ້ວເນາະ ໃນການທີ່ຈະມາອັບຄລິບ ມາໃຫ້ທຸກໆທ່ານໄດ້ເຫັນກັນ ແລະ ໄດ້ມາເວົ້າຈາສົນທະນາກັນຢູ່ທີ່ຊ່ອງຂອງກູນັ້ນເອງເນາະ. ມື້ນີ້ເປັນຈັ່ງໃດກັນແດ່ ກໍຝາກທຸກໆຄົນຄອມເມັນກັນເຂົ້າມາໄດ້ເນາະ. ສຳລັບຕອນນີ້ກູດເອງກໍຕ້ອງຂໍຂອບໃຈທຸກໆທ່ານທີ່ວ່າຕິດຕາມຮັບຊົມຊ່ອງຂອງກູດເນາະ. ປັດຈຸບັນກໍຜູ້ຕິດຕາມເຖິງ 60,000 ກວ່າແລ້ວນະທຸກໆຄົນ, ກໍຝາກທຸກຄົນຕິດຕາມໃຫ້ມັນພຸ່ງທະຍານໄປຮອດ 100,000 Subscribe ໄວໆກັນແລ້ວກັນເນາະ. ສຳລັບມື້ນີ້ກູດເອງກໍຂໍລາໄປກ່ອນເນາະ. ສະບາຍດີ ສະຫວັດດີຄັບ.